ແລ້ວມັນເປັນສີແດງຄັບ ເປັນຕາມສີແດງເດີນະຄັບຜົມນະ. ສັດໄດ້ຄັບຜົມ ຄ່ອຍໆຄັບນະ ຄັບຜົມນະ. ສາມດອກ 10 ອ້າຍນະ ສາມດອກ 10 ເດີ ຈັກໜ້ອຍຄັບຜົມນະ. ເລ່ນໄປໂລດ ສັດໄປໂລດຄັບຜົມນະ. ແລ້ວມາຕຳຟອງຊື່ໆຄັບຜົມ ແລ້ວຕົກລົງມາກໍໄດ້ກະສູນຄັບຜົມ. ດອກລະຕົວ ລູກໜຶ່ງກໍໄດ້ຕົວໜຶ່ງເລີຍ. ຈັບລູກດອກແລ້ວຂໍປ່ຽນເງິນແດ່ຄັບ. ປາດອກມັນ ຄົນມັນຫຼາຍຄັບຜົມ ຜົມມັກລືມໄປລືມມາ ມັນກໍຈະລືມເລີຍບັດນີ້. ຄັບຜົມ ເອົາໄດ້ຄັບຜົມ ທີ່ນີ້ຈະໄດ້ພ້ອມເລ່ນໂລດບັດນີ້ ສັດໂລດຄັບຜົມນະ. ໂຊ ໂອ້ ສັກເອເດ້ຄັບ ເກືອບເຂົ້າໄອ້ເອີຍ ເກືອບຫາງເຂົ້າຄັບຜົມນະ. ໂຊ ນະຄັບຜົມນະ ເຮັດໄດ້ກໍໄດ້ໂລດຄັບຜົມນະ. ດອກກະໂຕເຈົ້າ ດອກກະໂຕເຈົ້ານະ. ເອົາໄວຢູ່ບໍ່? ໂຊ ໂອ້ ຍັງຄັບຜົມນະ. ເອົາຜູ້ໃດອີກເນາະຄັບຜົມນະ ເລ່ນໄດ້ຄັບຜົມນະ ດອກກະໂຕເດີນະ. ເອົາ ສັດໄປ ເຮັດໄດ້ໄດ້ໂລດຄັບຜົມນະ. ເອົາໄປ ສູ້ ໂຊ ໂອ້ ຍັງບໍ່ໄດ້ຄັບຜົມ ຜູ້ໃດເຮັດໄດ້ກໍໄດ້ຄັບຜົມນະ. ເອົາ ສະບາຍ ອຶບ ໂອ້ ສັດໝົດຄັບຜົມນະ. ເລ່ນໄດ້ຄັບຜົມນະ. ເອົາມາ ອັນນີ້ຕົວໃຫຍ່ຄັບ ຕົວໃຫຍ່ເສັ້ນຫຼັງຄັບ ຕົວໃຫຍ່ຂ້າງນອກຄັບຜົມ ຕົວນ້ອຍຂ້າງໃນຄັບ ແລ້ວແຕ່ຜູ້ມັກຄັບຜົມ ມັນຈະມີເສັ້ນຢູ່ຄັບ ຕາມເຈົ້າມັກນະຄັບ. ອັນນີ້ກໍໄດ້ຄັບຜົມນະ ໄດ້ຢູ່ບໍ່ນະຄັບຜົມນະ. ຊົບ ຍັງຄັບຜົມນະ ໃຈເຢັນໆ. ໂອ້ ເກືອບໄດ້ຟາດນະຄັບຜົມນະ. ເລ່ນຢູ່ບໍ່ຄັບຜົມ? ມາ ມື້ນີ້ມື້ຊົມແລ້ວ ເລ່ນຢູ່ບໍ່? ເອົາ ແລ້ວ ນັ້ນແຫຼະ ແລ້ວໆຄັບຜົມ ຢ່າຄິດເຫິງ ຢ່າຄິດເຫິງນະ ຄິດເຫິງມັນຊິຍາກ ຢ່າໄປເຊື່ອ ຢ່າໄປເຊື່ອນະຄັບຜົມນະ. ດອກກະໂຕເຈົ້າ ເຂົ້າໄປ ຂະຫຍັບ ຂະຫຍັບໄປເລື້ອຍ ຂະຫຍັບໄປເລື້ອຍ. ຄົນໃໝ່ເຂົ້າມາ ດອກກະໂຕເຈົ້າ ດອກດຽວໄດ້ເລີຍ. ເລ່ນໄຫວຢູ່ບໍ່ນະ? ໃຫ້ມັນຕຳມາຊູນຊື່ໆ ເອົາໃຫ້ມັນຕຳມາຊູນຊື່ໆເດີຄັບຜົມນະ. ໄດ້ແລ້ວເດີ ເນຍ ຊິເມືອປະເລີຍ ເລ່ນລະເລ່ນເດີຄັບຜົມນະ. ດອກດຽວໄດ້ ໃຫ້ມັນຕຳມາຊູນຄັບ. ໂຊ ສັກເຈດີເລີຍຄັບຜົມ ບໍ່ໄດ້ຄັບຜົມນະ. ເອີ ມັນຕຳແລ້ວໄດ້ກາຕູນນະ ໄດ້ກະຕຳແລ້ວໄດ້ກາຕູນເລີຍນະ. ດອກດຽວເດີຄັບຜົມນະ ດອກລະໂຕເຈົ້າ ດອກລະໂຕນະຮະ. ເອົາໃຫ້ມັນໄດ້ ເອົາໃຫ້ມັນໄດ້ຄັບຜົມນະ. ລາຄາດີ ລາຄາເຊວ ບໍ່ໄດ້ຈັກອັນຄັບຜົມນະ. ລາຄາລົງແລ້ວ ເຮົາມາສັກເຈດີກໍໄດ້ ແລ້ວ ລອງໃສ່ໄດ້ເດີສາວ. ຕົວນີ້ເປັນແວ່ນ ເປັນກະຈົກເດີ ຕົວນີ້ເປັນກະຈົກ ເປັນກະຈົກເດີ ມັນລະລາຍຂ້າງນອກ ບໍ່ເມືອບໍ່ຄັບ? ເກືອບບໍ່ເມືອເລີຍຄັບຜົມ. ບໍ່ໃຫ້ມາສຽບຄັບ ໄດ້ຢູ່ບໍ່? ບໍ່ມີ ໂດຍ ບໍ່ໃຫ້ມາສຽບ ຊື້ຄັບຜົມນະ. ເບິ່ງເດີ ເບິ່ງ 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 ເບິ່ງກ່ອນ ເບິ່ງກ່ອນນະ ໃຫ້ມັນຕຳມັນຊື້ຄັບນະ. ໄດ້ແລ້ວຄັບຜົມ. ສ່ຳນີ້ໄດ້ກາຕູນໃຫຍ່ໂຕໜຶ່ງຄັບຜົມ. ດອກລະໂຕ ດອກດຽວກໍໄດ້ຄັບຜົມນະ. 15 15 ພີ່ນ້ອງເຂົ້າມາຈ້າມາຖາມເບິ່ງໄດ້ເດີ. ດອກລະໂຕເຈົ້າ ມາຖາມເບິ່ງໄດ້ ລາຄາ 15,000 ກີບ. ໂດຍ ໂດຍ ເທົ່າໃດກໍໄດ້ນະ. ດອກລະ 5,000 ສາມດອກ 10,000. ສັດຢູ່ຈັ່ງໃດກໍໄດ້ຄັບຜົມ ຂໍໃຫ້ມັນຕຳແລ້ວຕົກໄດ້ກາຕູນເລີຍນະ. ມັນມີສອງເສັ້ນນະຄັບຜົມ ເສັ້ນຫຼັງກັບເສັ້ນໜ້າ ມັກຕົວໃດເອົາໄປເລີຍຄັບ ມັກຕົວໃດ. ຄ່ອຍໆເລ່ນເຈົ້ານະ. ໂຊ ໂອ້ຍ ຍັງຄັບຜົມນະ ຍັງບໍ່ໄດ້ຄັບຜົມນະ. ໂອ້ຍ ສູງຂະໜາດ. ເອົາມາອີກ 5,000 ດຽວຜົມໃຫ້ສອງດອກ. ບໍ່ຊື້ບໍ່ເປັນຫຍັງ. ເອົາມາອີກ 5,000 ໄດ້ສອງດອກ. ເອົາມາ ເອົາ ລາຄາ 15,000 ກີບ. ເລ່ນໄດ້ຄັບ ເລ່ນໄດ້ ສັດໄດ້ ໄດ້ກາຕູນໃຫຍ່ເລີຍນະ. ເອົາ ເລ່ນກັນໄດ້ຄັບ ມັກຕົວໃດກໍເອົາໄປເລີຍຄັບ ມັກຕົວໃດກໍເອົາໄປເລີຍນະ. ລາຄາ 15,000 ກີບ. ເອົາ ດຽວທອນໃຫ້ຄັບ 5,000 ນະ ທອນ 95 ທອນຖືກ ໃຈເຢັນໆ ຖືໄວ້ກ່ອນ. ໂດຍ ໂດຍ ກໍຈະທອນອີກ 95 ໃຊ່ໄໝ? ນີ້ໄງ ກໍ 5,000 ໃຫ້ສອງດອກໃຊ່ໄໝ? ກໍຈະທອນໃຫ້ 95 ແມ່ນບໍ່? ທອນຖືກ ທອນຖືກ ເຊື່ອ ໂອ້ຍ ບໍ່ໄດ້ຄັບຜົມນະ ໃຫ້ມັນຕຳມັນຊູຊື່ໆຄັບຜົມນະ. ບໍ່ມີ ເວົ້າໄປຄັບຜົມ ຢ່າໃຫ້ຫັນດອກ ຫັນຈົນເມື່ອຍນີ້ນະ. ຫັນໄປຫາຜູ້ໃດ ຜູ້ນັ້ນບໍ່ມີຕີນຂີ່ກໍຈັກເປັນຊິເລີ ຢູ່ຊື່ໆຢູ່. ໃຫ້ ຢ່າຟ້າວ ແມ່ນບໍ່ ແມ່ນບໍ່? ເບິ່ງຖົງຢາງ 64 ດູ.